ດອກນີ້ງາມເລີຍເດີ ດອກນີ້ ສາມດອກພີ່ນ້ອງ ກຳລັງຂຶ້ນມາ ຫັກຊ້ຳດອກນີ້ ນີ້ກໍສອງດອກນີ້ ສອງດອກ ສ່ວນຫຼາຍເປັນຈຸ່ມນ້ອຍໆ ດອກໃຫຍ່ ນີ້ກໍສອງພີ່ນ້ອງ ນີ້ກໍສອງດອກ ນີ້ສ່ວນຫຼາຍນຳໄຂ່ມັນກຳລັງຂຶ້ນມາກໍມີເດ້ຮະ ນີ້ກຳລັງໂປ່ງ ກຳລັງໂປ່ງ ແຕ່ບໍ່ໄດ້ເອົາ ຊິອັດສ່ຳນີ້ ອ່ະ ກຳລັງໂປ່ງ ຮ້ອງ ເຮີວ່າ ກໍຍັງບໍ່ວ່ານ້ອງຊາຍຕົວເອງພີ່ນ້ອງຜູ້ ສະບາຍດີເດີພີ່ນ້ອງເດີ ເອົາ ຄືໄດ້ເຂົ້າມາຫາເຫັດ ມາພາກັນມາເອົາແມ່ເຖົ້າຕົວໃຫຍ່ນີ້ ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ບັນຍາກາດຄາບແລງໆ ແຫຼະພີ່ນ້ອງ ສາວແຫຼມນ້ອຍກໍເຂົ້າມາປ່າ ມາຫາສ່ອງເບິ່ງເຫັດຂົມກ່ອນພີ່ນ້ອງ ພໍດີວ່າພໍ່ອ້າຍເທວເພິ່ນມາແຕ່ເຮັດງານ ແລະ ສາວແຫຼມນ້ອຍກໍເລີຍລອຍເຂົ້າມາລອງເບິ່ງ ພໍເຫັນເພິ່ນຖ່າຍຮູບລົງວ່າເຫັດຂົມອອກຫັ້ນລະພີ່ນ້ອງ ລາງຄົນເພິ່ນກໍໄປເກັບທາງອື່ນ ເລີຍເຂົ້າມາເບິ່ງບ່ອນທີ່ເຄີຍມາເກັບນີ້ແຫຼະພີ່ນ້ອງ ແດດສ່ອງມັນຢາກເຫຼື່ອມໃນກ້ອງກະ ບັດເຂົ້າມາພັດຄິດວ່າເຂົ້າມາຜູ້ດຽວ ພັດມາພັດໄດ້ເຫັນເຂົາເອື້ອຍຕຸກ ເຂົາກໍຢູ່ໃນໆ ນີ້ແຫຼະ ເຂົາແມ່ເຖົ້າໄລພອນ ເຈົ້າຂອງສວນມັນ ເພິ່ນກໍເຂົ້າມາຄືກັນ ໄດ້ຍິນສຽງລະເອີ້ນຢູ່ເພິ່ນ ເພິ່ນກຳລັງຫາ ສາວແຫຼມນ້ອຍກໍກຳລັງຫາຄືກັນ ໄປພີ່ນ້ອງ ເຂົ້າປ່າມື້ນີ້ເປັນຈັ່ງໃດກໍໄປເບິ່ງໄປຊົມນຳກັນພີ່ນ້ອງເອີຍ ບໍ່ໄດ້ລົງຄລິບໃຫ້ພີ່ນ້ອງເບິ່ງກະ ຢ່າງໜ້ອຍກໍໄດ້ຄລິບໜຶ່ງກໍຍັງດີ ກໍເລີຍຄ່ຳແລ້ວກໍໄປຄືກັນພີ່ນ້ອງ ໄປຫາຢູ່ຫາກິນ ພໍໄດ້ເມືອຕົ້ມໄປກິນ ໄປເບິ່ງໄປຊົມນຳກັນຊິໄດ້ຫຼືບໍ່ເນາະພີ່ນ້ອງ ເຂົ້າມາໃນປ່າເລີຍພີ່ນ້ອງ ຫາກໍເຂົ້າມາ ຫາກໍໄດ້ເຫັດດອກດຽວພີ່ນ້ອງເດ້ ເຫັດຂົມ ແຕ່ວ່າມື້ນີ້ເຂົ້າມານະ ເຫັນຢູ່ດອກນ້ອຍມັນນະພີ່ນ້ອງ ຫາເບິ່ງນຳກັນພີ່ນ້ອງເອີຍ ພໍດີຫຼຽວມາກີ້ນີ້ເຫັນດອກໜຶ່ງ ນີ້ພີ່ນ້ອງນີ້ ວ້າວ ກຳລັງງາມເລີຍພີ່ນ້ອງນີ້ ມັນບໍ່ທັນບານພີ່ນ້ອງນີ້ ວ່າເຂົາເຈົ້າເອົາເບິດແລ້ວ ແຕ່ວ່າເຮົາກໍຍັງມາພໍ້ຢູ່ພີ່ນ້ອງນີ້ ດອກແບບນີ້ງາມພີ່ນ້ອງ ຫາເບິ່ງນຳກັນພີ່ນ້ອງ ສ່ອງເບິ່ງກ່ອນ ເພາະວ່າທາງພຸ້ນນະ ທາງພຸ້ນນັ້ນເຂົາເຈົ້າຫາຢູ່ ທາງນີ້ເຂົາກໍວ່າເຂົາຫາແລ້ວຄືກັນ ທາງນີ້ເພິ່ນກໍວ່າເພິ່ນຫາແລ້ວ ແຕ່ເຮົາກໍສ່ອງເບິ່ງກ່ອນ ລາງເທື່ອມັນເຫັນ ຫາທາງພຸ້ນສອງສາມຄົນ ນີ້ພີ່ນ້ອງ ນີ້ກໍສອງດອກນີ້ພີ່ນ້ອງ ສອງດອກ ຄືສຽງເຂົາເອີ້ນ ນີ້ສອງດອກນີ້ ເຂົາເຈົ້າເອີ້ນ ເອີ້ນແລ້ວກໍຄານ ນີ້ດອກນີ້ ມັນກຳລັງອອກເລີຍພີ່ນ້ອງ ມື້ອື່ນຈັກວ່າມາເກັບຈັກວ່າໄດ້ນີ້ ເຫັດກຳລັງອອກ ບໍ່ທັນເຂົາເລີຍ ມາຊ້າຢູ່ພີ່ນ້ອງເອີຍ ຈັກຊິໄດ້ຫຼາຍຫຼືບໍ່ ນີ້ກຳລັງງາມໆ ພີ່ນ້ອງເອີຍ ໄດ້ໜ້ອຍໜຶ່ງກໍເອົາພີ່ນ້ອງ ໄປຕື່ມກັນ ພໍໄດ້ອັນ ເຮົາກຳຫາຫຼາຍເທື່ອເອົາພີ່ນ້ອງ ສະແດງວ່າເຫັດກຳລັງອອກ ເພາະວ່າຝົນຕົກ ງວດນີ້ບໍ່ທັນໄດ້ໄດ້ເຫັດເລີຍພີ່ນ້ອງເອີຍ ເຫັດຂົມເຫັດຫຍັງກໍໄດ້ ຫາມາເທື່ອກ່ອນກໍກິນເບິດແລ້ວ ມາສ່ອງເບິ່ງກ່ອນພີ່ນ້ອງ ບາດນີ້ ພຸ້ນດອກໃນຢູ່ໃນ ພຸ້ນ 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 ເຫັດ ບຸກເຂົ້າມາເລີຍພີ່ນ້ອງເອີຍ ບໍ່ໄດ້ຖືຂາຕັ້ງກ້ອງ ນີ້ ງາມຢູ່ເດ້ພີ່ນ້ອງ ສ່ອງເບິ່ງອີກກ່ອນ ຕ້ອງໄດ້ສ່ອງເບິ່ງນຳພື້ນໃບໄມ້ ນຳລຸ່ມມັນນີ້ແຫຼະ ຫາຂວັດຫາເຂຍເບິ່ງ ນ້ອງ ດອກນີ້ກະ ຖ່າຍຄລິບນີ້ ຢາກເກັບເຫັດນີ້ພີ່ນ້ອງເອີຍ ຫາກໍໄດ້ສ່ຳນີ້ ບໍ່ຫາກໍເຂົ້າມາ ດອກນີ້ກໍໄດ້ ມັນກໍຢາກຫົກແດ່ຢູ່ ຫົກນຳໄດ້ພີ່ນ້ອງ ປືດເບິ່ງນຳປ່າ ຫາປືດເບິ່ງ ຫາສ່ອງເບິ່ງພີ່ນ້ອງ ດອກກຳລັງບໍ່ທັນໃຫຍ່ປານໃດ ນີ້ ເພາະວ່າໃບວິກນະ ມັນທົ່ວເບິດແລ້ວ ມັນກະປົ່ງແລ້ວພີ່ນ້ອງ ໃບວິກໄປຮອດໃສມັນກະປົ່ງ ມັນກຳລັງຂຶ້ນພີ່ນ້ອງ ນີ້ ນ້ອຍໆ ຊ່ຳນີ້ບໍ່ໄດ້ເອົາມັນດອກ ນ້ອຍຫຼາຍກໍບໍ່ເອົາ ສ່ອງເບິ່ງທາງປ່າທາງນີ້ກໍ ຕົວສະແລມນ້ອຍກໍໄປ ມຶງນີ້ ໄປຢຽບມັນ ໝຸ່ນ ດອກນີ້ງາມເລີຍເດີ ດອກນີ້ ບາງເທື່ອກໍບໍ່ເຫັນເດ້ພີ່ນ້ອງເອີຍ ມັນມືດ. ຍຸງກໍຫຼາຍໆ ພີ່ນ້ອງ ຍາມຝົນກໍຍຸງຫຼາຍນັ້ນນີ້ແຫຼະ ເຫັນອີກເລີຍ ດອກບໍ່ໃຫຍ່ ດອກນ້ອຍໆ ອຸ້ຍ ເອົ້າ ພັດໄປເກາະອັນນັ້ນ ໄປເກາະອັນນັ້ນຊ້ຳ ມາສ່ອງເບິ່ງກ່ອນ ແດດກໍສ່ອງພີ່ນ້ອງເອີຍ ສ່ອງໄປນຳພື້ນຂີ້ດິນແຖວລຸ່ມປ່ານັ້ນນີ້ ເພາະວ່າມັນອອກທາງລຸ່ມປ່າແນວນີ້ ບໍ່ໄດ້ຢູ່ໃນເງົາວິກດອກພີ່ນ້ອງ ແບບໄກໆເງົາວິກອອກມາແດ່ ເພາະວ່າໃບມັນຫຼົ່ນອອກມານະພີ່ນ້ອງ. ນີ້ກໍສາມດອກພີ່ນ້ອງ ກຳລັງຂຶ້ນມາ ຫັກຊ້ຳດອກນີ້ ມັນຫັກ. ຜູ້ ດອກນະຢູ່ຜູ້ ຜູ້ ພີ່ນ້ອງ ຜູ້ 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 ຫັ້ນເດ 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 ປຸໄປເອົາກ່ອນ. ນີ້ ມີແຕ່ດອກກຳລັງອອກພີ່ນ້ອງເອີຍ ສ່ວນຫຼາຍມີແຕ່ຍັງນ້ອຍໆໜຶ່ງ. ໂອ້ຍ ນີ້ດອກນ້ອຍໆ ໂອ້ຍ ເລີຍດ້ວຍກະຈາມ ມັນແຕ່ຍັງນ້ອຍຢູ່ພີ່ນ້ອງ ມື້ອື່ນຈັກວ່າຊິໄດ້. ໝຸ່ນປາຍົກໆ ພີ່ນ້ອງ ເຂົາເອີຍ ຕຸກເຂົາກໍອອກເລີຍ. ເພິ່ນໄປຫາໂຊນທາງແຖວນີ້ ລາວກໍຫາແລ້ວຄືກັນ ມາຫາລືມເກົ່າເຂົາພີ່ນ້ອງເອີຍ. ເດ້ ເຮົາກໍໄດ້ຊ່ຳນີ້ ເຫັດມັນກຳລັງອອກພີ່ນ້ອງ ເຫັດ ເພາະວ່າມັນຍັງດອກບໍ່ໃຫຍ່ ແລ້ວກໍເຫັນ ສ່ວນຫຼາຍເຫັນເປັນຈຸ່ມນ້ອຍໆ. ນີ້ກໍສອງດອກນີ້ ສອງດອກ ສ່ວນຫຼາຍເປັນຈຸ່ມນ້ອຍໆ ດອກໃຫຍ່ ນີ້ກໍສອງເນາະ. ຫາໝຸ່ນເອົາ ນ້ອຍ ອັນນີ້ກະ ໂຕມັນກຳລັງຂຶ້ນກໍມີເດ້ ມື້ອື່ນພຸ້ນແຫຼະພີ່ນ້ອງເອີຍ. ນີ້ ໂຕນີ້ກໍນ້ອຍໜຶ່ງນີ້ ກຳລັງເປັນຈຸ່ມ. ນີ້ກໍດອກໜຶ່ງ ກຳລັງຂຶ້ນມາ ມີແຕ່ດອກກຳລັງຈູມ. ເຫັນແລ້ວພີ່ນ້ອງ ວາງນີ້ ນ້ຳກໍເກາະພີ່ນ້ອງເອີຍ ບາດນີ້ ນ້ຳເກາະຜົມ. ທາງເທິງຫັ້ນມີນ້ຳ ໂຕນີ້ກໍ ນີ້ກໍສອງດອກ ນີ້ກໍສອງດອກ. ນີ້ສ່ວນຫຼາຍນ້ຳໄຂ່ມັນກຳລັງຂຶ້ນມາກໍມີ ນີ້ສອງດອກງາມໆ ພີ່ນ້ອງ. ຫານຳຫຼັງໝູ່ ຫາລືມໝູ່ ປ້າ ເດ້ພີ່ນ້ອງ ຢູ່ໃນກໍເຫັນອີກແລ້ວ. ນີ້ພີ່ນ້ອງ ນີ້ ບ່ອນນີ້ເຂົາບໍ່ຫາ ມັນຫົກແນ່ກະ ໜຶ່ງ ສອງ ສາມ ສີ່ ພີ່ນ້ອງ ແລ້ວກໍມີໄຂ່ມັນອີກ ໂຕກຳລັງພົ້ນຂຶ້ນມາກໍບໍ່ເອົາມັນ ເອົາແຕ່ໂຕມັນໃຫຍ່ແລ້ວ ນີ້ ນີ້ໂຕນີ້ກໍກຳລັງພົ້ນຂຶ້ນມາ. ໂອ້ ທາງໃນກຳລັງພົ້ນ ໂຕນ້ອຍໆ ທາງໃນກຳລັງ ຢູ່ຊິມື້ອື່ນ ມື້ອື່ນພໍດີມາເກັບ ຜູ້ໃດວ່າງແຫຼະພີ່ນ້ອງ. ແຕ່ລຳນ້ອຍມາພາບເຊົ້າພັດພາໃຫ້ທ່ຽວ ວ້າໂຕ ຈົນກາຍດອກນີ້ ສ່ວນຫຼາຍກຳລັງຂຶ້ນພີ່ນ້ອງ ດອກງາມເລີຍນີ້. ທາງເທິງກໍນ້ຳເກາະຫົວພີ່ນ້ອງ ຫານຳຫຼັງໝູ່ກໍເລັມເອົາຫັ້ນເດ ດອກນີ້ກໍໄດ້. ໂອ້ຍ ໂອ້ຍ ນ້ຳເກາະ ນ້ຳເກາະຫົວບາດນີ້ ນ້ຳເກາະຫົວ ຕີງກໍບໍ່ໄດ້. ໝຸນຫາ ໝຸນໄປໝຸນມາກໍເຫັນອີກແລ້ວພີ່ນ້ອງເອີຍ. ຄ່ອຍຫາເກັບໄປ ບໍ່ໄດ້ຖືຂາຕັ້ງກ້ອງພີ່ນ້ອງ ເລີຍບໍ່ເຫັນສະແລມນ້ອຍ ບັດເຫັນຢ້ານຕື່ນຢູ່ພີ່ນ້ອງເອີຍ ໂຮມຫຍົງ ໂຮມຫຍົງ ລອດປ່າ. ນີ້ພີ່ນ້ອງ ມັນກຳລັງເກີດ ນີ້ໄຂ່ມັນນີ້ ອ້າ ກຳລັງເກີດນີ້ວ່າ ໃສ່ລະ ແນມເຂົ້າມາເຫັນຢູ່ດອກໝູ່ພີ້ ນີ້ ຢູ່ໃນກະດຸດເຂົ້າມາເອົາ ອ້າ ດອກແໜ້ນໆ ງາມໆ ເລີຍ. ມາເບິ່ງທາງໜ້າເບິ່ງແດ່ພີ່ນ້ອງ ໜາມເກາະ ອ້າ ໂຕພີ່ນ້ອງ ອັນນີ້ກະເຫັດຄືກັນນີ້ ນີ້ ໂຕນີ້ກະ ນີ້ ແຕ່ມັນກຳລັງເປັນໄຂ່ມັນພີ່ນ້ອງເອີຍ ເຫັດນີ້ ນີ້ ອອກນີ້ກະ ນີ້ ເປັນໄຂ່ມັນກະຫຼາຍຢູ່ເດ້ພີ່ນ້ອງເອີຍ. ໂຕແບບເປັນຕູມຂຶ້ນມານ້ອຍໆ ກຳລັງກະບີຂຶ້ນມານ້ອຍໆ ແບບເຮົາເອົາບໍ່ທັນໄດ້ນະພີ່ນ້ອງ ກະຫຼາຍຢູ່ ເຫັນຢູ່ ກະບໍ່ເຖິງຂັ້ນວ່າຫຼາຍກະດອກ ແຕ່ວ່າເຫັນຫັ້ນນະພີ່ນ້ອງ ເຫັນດຸຫັ້ນນະ ຕົວເຫັດມັນຫາກະເລີ່ມອອກ ນີ້. ເລາະເບິ່ງປ່າ ຍຸງກະເລີ່ມຫຼາຍ ນີ້ ໂຕມັນກຳລັງເກີດນີ້ພີ່ນ້ອງ ນີ້ ກຳລັງເກີດໄດ໋ນີ້ ເຫັນເປັນຂອງໃຜນ້ອ ມື້ອື່ນນີ້ ໃຜມີເວລາມາເກັບນ້ອ ຢ້ານບ່າວພາມີ ຫຼື ນ້ອງລາຕີນ້ອ ຫຼື ສາວຕຸກນ້ອ ຢູ່ໃກ້. ເຫັນດອກເຫັດ ດອກຈຸ້ມໆເນາະ ຫົກໆ ແທ້ໆ ປ້າ ໂຕນີ້ພີ່ນ້ອງ ໄຂ່ມັນກະເບິ່ງແດ່ນີ້ ເດ້ຮະ ນີ້ກຳລັງໂປ່ງ ກຳລັງໂປ່ງ ແຕ່ບໍ່ໄດ້ເອົາ ຊິເອົາສ່ຳນີ້ ກຳລັງໂປ່ງ ດອກນີ້ກະຢູ່ໃນ ກຳລັງໂປ່ງດອກນ້ອຍໆ ເດ້ນີ້ ຫຼາຍດອກຢູ່ນີ້ ສາມຫວ່າງນີ້ ນີ້ ແຕ່ດອກສ່ຳນີ້ງາມໆ ເດີພີ່ນ້ອງ ເຫັດມື້ນີ້ ບໍ່ທັນເຖົ້າ ມີແຕ່ຂອງໜຸ່ມມື້ນີ້ ບໍ່ມີຜູ້ເຖົ້າ ບໍ່ມີຂອງເຖົ້າ. ໂອ້ ກຳລັງກະລູຂຶ້ນມານີ້ ນີ້ສ່ຳນີ້ ໃກ້ຊິຄ່ຳແລ້ວພີ່ນ້ອງ ຍັງເຫັນຮຸ່ງຢູ່ ກະເລີ່ມຫາຍ່າງອອກໄປ ເຫັນອີກແລ້ວສອງດອກນີ້ ມັນຄ່ຳແລ້ວພີ່ນ້ອງເອີຍ ນີ້ ສອງດອກໂຕນີ້ ຍຸງກະຫຼາຍແທ້ໆ ບາດນີ້ ເລີ່ມຄ່ຳແລ້ວກະເລີ່ມມີຍຸງ ແຕ່ຫຼາຍມີແຕ່ເຫັດດອກບໍ່ໃຫຍ່ພີ່ນ້ອງ ເດ້ນີ້ ຫາລືມນຳຫຼັງເຂົາຫັ້ນແຫຼະ ເຂົາເອື້ອຍຕຸກເຂົາອອກເມືອເລີຍ ຫາລືມເພິ່ນ. ໂອ້ຍ ພີ່ນ້ອງເອີຍ ຕົກໃຈເບິດ ຄິດວ່າສຽງໃຜຮ້ອງ ເຮີວ່າ ກະຍັງບໍ່ວ່ານ້ອງຊາຍໂຕເອງ ພີ່ນ້ອງຜູ້ ສະບາຍດີເດີພີ່ນ້ອງເດີ ເອົາ ຄືໄດ້ເຂົ້າມາຫາເຫັດ ເນາະ ພາກັນມາເອົາແມ່ເຖົ້າຕົວໃຫຍ່ ໄດ້ຢູ່ເນາະ ຢູ່ໃສກະຄືກັນນະ ເອື້ອຍຕຸກກະລາວອອກໄປແລ້ວ ນີ້ມາຫານຳຫຼັງລາວຊື່ໆ ອັນນີ້ ນີ້ໃສ ນີ້ ກະມັນຄ່ຳແລ້ວກະຊິອອກແລ້ວ ຢູ່ຜູ້ດຽວວ່າ ແມ່ນຢູ່ບໍ່ ບໍ່ແມ່ນ. ມີແຕ່ຈູມແຫຼະພີ່ນ້ອງເອີຍ ມື້ອື່ນພີ່ນ້ອງ ເຮັດເອື້ອຍຕຸກແລ້ວ ພາມີບໍ່ຈັກຊິເຂົ້າມາຫາ ຄ່ຳເດ້ພີ່ນ້ອງ ກະຊິອອກແລ້ວ ພໍດີມາພໍ້ກັບນ້ອງຊາຍ ເພິ່ນກະມາລັດເອົາແມ່ເຖົ້າ ກະເລີຍເຂົ້າມາສ່ອງເບິ່ງເຫັດ ເຂົາຈົນເອົາອອກໄປແຫຼະ. ໄປ ອອກ ເຂົ້າໄປເບິ່ງເບິດທາງໃນນະ ເບິ່ງແລ້ວບໍ່ທັນສຸດ ແລ້ວກະຮອດແຖວມື້ນີ້ແຫຼະ ກະເຂົາກະຫາ ເຂົາເອື້ອຍຕຸກກະຫາ ນີ້ພີ່ນ້ອງ ຫົວຍຸງ ຫົວຍອງ ຍຸງກະຫຼາຍ ຄ່ຳແລ້ວເດ້ 5 ໂມງແລ້ວບໍ່ຈັກນີ້ ຄັນດຸສ່ອງເຂົ້າໄປຫາແຖວພື້ນມັນນະ ກະເຫັນຢູ່ ເຫັດກະໄດ້ ໂຊນນີ້ ໂຊນທາງນັ້ນບໍ່ໄດ້ຫາ ເພາະວ່າເຂົາເອື້ອຍຕຸກເຂົາເລາະຢູ່ ກະເລີຍມາທາງນີ້ ເຂົາກະຫາຄືກັນແຫຼະ ທາງນີ້ກະໄດ້. ເອື້ອຍຕຸກກັບແມ່ເຖົ້າໄລພອນ ອັນເຈົ້າຂອງສວນມັນລາວ ເຂົາມາຫາ ອອກກ່ອນພີ່ນ້ອງ ໄດ້ຢູ່ດອກດຳຖ້ວຍ ປະມານຖ້ວຍໜຶ່ງ ສ່ວນຫຼາຍມີແຕ່ດອກຈຸ້ມໆເລີຍພີ່ນ້ອງເອີຍ ງວດນີ້ມັນຫາກະປົ່ງເນາະ ງວດນີ້ມັນກຳລັງປົ່ງເຫັດນະພີ່ນ້ອງ ເບິ່ງແດ່ ຕຸ່ມຊິວເດ້ ບໍ່ແມ່ນຕຸ່ມຍຸງ ຕຸ່ມໃຫຍ່ ອອກກ່ອນບາດນີ້ ທາງພຸ້ນກະເລາະຫາຢູ່ບໍ່ ທາງນີ້ເປັນແບບນີ້ບໍ່ເຫັນສ່ຳກັນຢູ່ບໍ່ ປ້າກຳນ້ອຍ. ງ ເຮົາກໍມາຫາເຫັດ. ທາງຄຸ້ມນາງເລ່ ຈັກວ່າອອກແບບນີ້ເນາະ ເອົາຫາກະ ແບບນີ້ແຫຼະ ເປັນດອກບໍ່ໃຫຍ່ ມັນກຳລັງຈູມ ເຂົາຊິວ່າແລ້ວກໍປະມານມື້ອື່ນ ຄັນມາເກັບນີ້ຈຸ້ມໆ ຊ່ຳນີ້ ມື້ອື່ນໄດ້ຫຼາຍເດ້ພີ່ນ້ອງ. ນີ້ ຄັນມາເກັບໃນມື້ອື່ນນີ້ ມັນຈູມ ອັນນີ້ມາເກັບມື້ອື່ນໄດ້ເປັນຄຸ ຮູ້ຈັກນີ້ ເພື່ອມັນບານ. ອອກແລ້ວພີ່ນ້ອງ ອ້າຍເທວຢູ່ກັບພໍ່ເພິ່ນຕອນແລງ ກໍເລີຍເຂົ້າມາຫາເຫັດ ກຳລັງຍ່າງອອກ. ໂດຍ ຜູ້ພໍດີມາພໍ້ກັບນ້ອງໄພ ສະບາຍດີ. ເພິ່ນເອົາອັນນີ້ອອກໃຫ້ປ້າພີ່ນ້ອງ ໝາກຂີ້ໂອນ ໝາກຂີ້ໂອນເຕັມຫູ. ປ້າໂທ້ ຫົວ ຂໍໂທດເດີພີ່ນ້ອງເດີ ຕາຢ້ານເຕີມ. ເປັນຫຍັງຄືໝາກກັດໃນນີ້ເນາະ ມື້ນີ້ເຮົາກໍກັດຍຸງ ຍຸງ ມຶງແນ່ໃນແຂນຂ້ອຍ ມຶງແນ່ພີ່ນ້ອງ ໄດ້ແຕ່ເຫັດຈູມພີ່ນ້ອງເອີຍ. ເອື້ອຍຕຸກໄດ້ຫຼາຍໆເນາະ ເອື້ອຍຕຸກກໍໄດ້ ແຕ່ບໍ່ເຫັນລາວນະ ບໍ່ເບິ່ງອີກນະ ແຕ່ເພິ່ນອັນເອົາລົງໃນອັນສະຕໍຣີ ລາວເອົາລົງແລ້ວບໍ່? ໂຄດເກັ່ງຢູ່ເດ້ ນີ້ພີ່ນ້ອງ ລາວນະຫາແລ້ວ ລາວຈົນອອກມາເລີຍ ລາວຈົນເອີ້ນຂ້ອຍອອກເລີຍ ຫາແລ້ວບໍ່ທາງນີ້ ຫາແລ້ວ ຂ້ອຍກໍວ່າເພິ່ນຫາແລ້ວ ຫາກໍຫາດອກ ຊິຫານຳຫຼັງວ່າ ບໍ່ໄປນຳເພິ່ນຊ້ຳ ເພິ່ນໄປນຳນະ ໄປງົມ ຂ້ອຍກໍໄປອັນງົມຫາ ອອກມາຮອດນອກເລີຍ ໄດ້ປະມານຖ້ວຍໜຶ່ງເລີຍແຫຼະພີ່ນ້ອງ ເອົາມາຕົ້ມໄວ້ກິນ ເພາະວ່າໂຕຫາ ໄປຫານຳກັນກັບເຈົ້າປັນໃຫ້ແຕ່ກິນນະ ກິນເບິດແລ້ວ ກິນເບິດແລ້ວ ແກງກິນເບິດເລີຍ ໄປເລີ່ມສະສົມໃໝ່. ໂຕນີ້ມັນກໍຊິແຊບກວ່າໄດ໋ ເພາະວ່າແບບວ່າມັນຍັງແຂງ ມັນຈູມເດ້ ເວລາເຮົາແກງມັນກໍຊິແຊບ ແຊບ ຖ້າຕີນມັນອ່ອນແລ້ວບໍ່ປານໃດ. ຢາກໄປຫາຢູ່ເນາະ ເປັນດອກ ຢາກຈູດຖ່ານນະ ຢາກໄປຫານີ້ນະ. ກໍຈູດຖ່ານໄວ້ ກະຖົມແໜ້ນໆເລີຍ ເພື່ອອອກມາ ກໍໄປບ່ອນເຮົາເວົ້ານະ ຮະ ບ່ອນໂຕເຮົາເວົ້ານະ ໂຕໃດ? ທາງພຸ້ນແຫຼະ ມີຮອດຫຍັງ ແຕ່ວ່ າຢ້ານວ່າຖ້າໄປບໍ່ທັນ ເຂົາເຈົ້າກໍຢາກເຂົ້າຫາ ເຫັດລະໂງກກໍມີ ເຫັດຜາກເຫັດຫຍັງກໍມີ ແຕ່ວ່າເຂົາເຈົ້າຫາຫຼາຍແບບວ່າ ເພາະວ່າທາງໜອງລົມນະ ຍັງປຸຍບ່ອນຄູເປັນຄົນຊິແກ້ມັນ ມັນເອົານະ ມື້ລະກະຕ່າ ສອງກະຕ່າພຸ້ນໃດ໋ ສະເພາະໃນແຄມເຮືອນມັນ ແຄມປ່ານວ່າໄປຫາແມ່ວ່າ ນີ້ແມ່ເຖົ້າໄລພອນຫັ້ນກໍລາວຊວນຢູ່ ຂ້ອຍບໍ່ໄດ້ໄປ ແຕ່ມັນເປັນເຫັດຖ່ານ ເຫັດດິນໄດ໋ນັ້ນນະ ເຫັດໄຂ່ຫັ້ນເດ້ ກິນແຊບຫັ້ນລະ ເຫັດ ເຮົາໄດ້ຊິຮູ້ໄປ ຊິໄດ້ບໍ່ໄດ້ເຕະຖິ້ມ ຢ້ານເປັນຜີເບື່ອ ອັນເຂົາກວາດເອົາແຕ່ໃນໃບອັນນັ້ນຫັ້ນນະ ມັນເປັນໃບໄມ້ອັນນັ້ນເດ້ ໃບກົກຍາງນະ ແມ່ນ ໄປຫາ ເຫັນບໍ່ເຮືອນ ທາງໜອງລົມນະ ເຮືອນເອື້ອຍປຸຍ ຜູ້ລາວເປັນຄົນຂີ້ແກ້ມໃຫ້ນະ ຢ້ານ ພວກອັນນ່າສີຈະວ່າ ໂອ້ຍ ມັນກໍຕ່າງໝູ່ເຮັດກິນ ໄປນຳກໍບໍ່ກ້າ ໄປນຳ ບໍ່ ນາງປຸຍນະ ລາວຫາແຕ່ໃນແຖວແຄມ ເຮືອນລາວຢູ່ໃກ້ໆຫັ້ນນະ ແມ່ນ ແຕ່ດົງໃຫຍ່ລະ ພວກລາວກໍຫາກໍໄປຢູ່ໃນຫັ້ນ ລາວຫາແຕ່ໃນແຄມ ແລ້ວຄວາມໝາຍໄທບ້ານເຂົາເອງວ່າເຂົາເຂົ້າໃນພຸ້ນ ເຂົາບໍ່ຫາໃນແຄມນະ ມັນເອົາມື້ລະຖັງກັບມື້ລະອັນຕາພຸ້ນເດ້ ເຮັດອັນ ເຮົາກໍໄດ້ຊວນກັນໄປ ແມ່ເຖົ້າໄລພອນວ່າດຽວນີ້ກໍຍັງອອກຢູ່ໄດ໋ ອັນເຫັດຖ່ານເຫັດດິນ ມື້ນີ້ເພິ່ນກໍແບ່ງມາໃຫ້ຂ້ອຍເພິ່ນໜຶ່ງ ແລ້ວເພິ່ນມາໃຫ້ຂ້ອຍສີ່ ອອກມານອກແລ້ວພີ່ນ້ອງ ພໍດີມາພໍ້ນ້ອງໄພກັບນ້ອງຊາຍເພິ່ນມາຮັບແມ່ເຖົ້າ ຜູ້ບ່າວກັບຜູ້ສາວ ກໍຊິຂໍຈົບຄລິບກ່ອນພີ່ນ້ອງເອີຍ ປ້າດ ໂຕສຽງເດັກນ້ອຍ ນ້ອງ ເອົານ້ອງຫຼ້ານ້ອຍ ນ້ອງວັນດີ ສາວນ້ອຍຫຼາຍແທ້ເທວ ອັນນີ້ກໍ ເພິ່ນມາຫຼິ້ນ ມາຢູ່ນຳໝູ່ເນາະເທວເນາະ ຢູ່ກໍບໍ່ໄດ້ເທວ ຢາກໄປນຳໝູ່ ບໍ່ຈັບເດີ ວາງລົງ ພາກັນນັ່ງຂ້າງກຳແພງນີ້ພີ່ນ້ອງ ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີພີ່ນ້ອງ. ສະບາຍດີເດີພີ່ນ້ອງເດີ.